ໃນລະຫວ່າງວັນທີ 24 ຫາ 27 ມິຖຸນາ 2025 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບກຽດເປັນເຈົ້າພາບຈັດງານມະຫະກຳການທ່ອງທ່ຽວອະນຸພາກພື້ນແມ່ນ້ຳຂອງປີ 2025 ພາຍໃຕ້ຫົວຂໍ້ ເດີນທາງຮ່ວມກັນ ເຂັ້ມແຂງຂຶ້ນພ້ອມກັນ ເຊິ່ງຈັດຂຶ້ນຢູ່ທີ່ແຂວງຫຼວງພະບາງ ໂດຍມີບັນດາປະເທດສະມາຊິກອະນຸພາກພື້ນແມ່ນ້ຳຂອງ ເຊິ່ງປະກອບມີ ລາວ, ຫວຽດນາມ, ກຳປູເຈຍ, ມຽນມາ, ໄທ ແລະ ຈີນ ເຊິ່ງໄດ້ຮ່ວມກັນປຶກສາຫາລືວຽກງານການທ່ອງທ່ຽວໃນພາກພື້ນ ເຊິ່ງວ່າເປັນກິດຈະກຳໜຶ່ງໃນໂອກາດງານມະຫະກຳການທ່ອງທ່ຽວອະນຸພາກພື້ນແມ່ນ້ຳຂອງ ຫຼື GMS. ກອງປະຊຸມປຶກສາຫາລືແບບວົງແຄບ ຮ່ວມກັບຄະນະບໍລິຫານງານຂອງໜ່ວຍງານປະສານງານອະນຸພາກພື້ນແມ່ນ້ຳຂອງ ຫຼື GMS ທ່ານນາງ ພອນມາລີ ອິນທະພົມ ຫົວໜ້າກົມພັດທະນາການທ່ອງທ່ຽວ ກະຊວງວັດທະນະທຳ ການທ່ອງທ່ຽວ ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ກອງປະຊຸມຄັ້ງນີ້ໂດຍຄະນະກຳມະການທ່ອງທ່ຽວຂອງບັນດາປະເທດ GMS ໄດ້ສຸມໃສ່ການປຶກສາຫາລື ການເຄື່ອນໄຫວວຽກງານໄລຍະທີ່ຜ່ານມາ ລວມເຖິງທິດທາງແຜນການຮ່ວມມືໃນຕໍ່ໜ້າ, ໂດຍສະເພາະແມ່ນການກະກຽມແນະນຳແຜນຍຸດທະສາດການທ່ອງທ່ຽວຂອງອະນຸພາກພື້ນແມ່ນ້ຳຂອງ ໃນວັນທີ 26 ມິຖຸນາ 2025 ສຳລັບການໂຄສະນາລະດູການທ່ອງທ່ຽວສີຂຽວ ແມ່ນຕິດພັນກັບລະດູການທ່ອງທ່ຽວທີ່ມີນັກທ່ອງທ່ຽວເດີນທາງມາທ່ຽວໜ້ອຍ, ເປັນການທ່ອງທ່ຽວລະດູຝົນ, ເຊິ່ງທຳມະຊາດຈະຂຽວງາມ, ອາຫານການກິນອຸດົມສົມບູນ. ການໂຄສະນາກ່ຽວກັບລະດູການທ່ອງທ່ຽວສີຂຽວ ແມ່ນຕິດພັນກັບລະດູການທ່ອງທ່ຽວທີ່ມີນັກທ່ອງທ່ຽວເດີນທາງໜ້ອຍ ຫຼືວ່າຢູ່ບ້ານເຮົາກໍເອີ້ນວ່າລະດູຝົນເນາະ. ແຕ່ວ່າໃນລະດູຝົນນີ້ ທຳມະຊາດຈະຂຽວສົດງົດງາມ, ໄປທາງໃດກໍຖືວ່າຂຽວງາມເນາະ ທັງໝົດ. ແລະ ມື້ວານນີ້ພວກເຮົາກໍໄດ້ມີການປຶກສາຫາລືກັນ ແລ້ວກໍຮັບຟັງການລາຍງານຈາກແຕ່ລະປະເທດ, ກໍເຫັນວ່າປະເທດກຳປູເຈຍເພິ່ນກໍມີແຜນຄືກັນເນາະ. ເພິ່ນກໍມີແຜນໃນການໂຄສະນາໃນໄລຍະລະດູຝົນ ຫຼືວ່າເອີ້ນວ່າ Green Season Campaign ແລະ ລາວເຮົາກໍມີແຜນດັ່ງກ່າວເຊັ່ນດຽວກັນ ແລະ ພວກເຮົາກໍໄດ້ນຳເອົາແຜນຂອງພວກເຮົາຫັ້ນມາໂຄສະນາເຜີຍແຜ່ໃນງານດັ່ງກ່າວເນາະ. ໃນໄລຍະດຽວກັນນັ້ນ ພວກເຮົາກໍໄດ້ມີການປຶກສາຫາລືວ່າ ໃນເມື່ອປະເທດກຳປູເຈຍ ແລະ ສປປ ລາວ ພວກເຮົາມີແຜນດັ່ງກ່າວທີ່ຄ້າຍຄືກັນເນາະ ແລ້ວກໍເປັນຜະລິດຕະພັນທີ່ຄ່ອນຂ້າງໂດດເດັ່ນໃນລະດູຝົນຂອງພາກພື້ນນີ້ ໃນຕໍ່ໜ້າກໍອາດຈະສາມາດສ້າງໃຫ້ເປັນແຄມເປນ ຫຼືວ່າການໂຄສະນາການທ່ອງທ່ຽວຂອງພາກພື້ນໄດ້ເນາະ. ອັນນີ້ກໍຖືວ່າເປັນການລິເລີ່ມໃນການໂຄສະນາຂອງ ສປປ ລາວ ພວກເຮົາ, ຊຶ່ງ ສປປ ລາວ ພວກເຮົານີ້ ພວກເຮົາກໍຈະສືບຕໍ່ເຮັດວຽກຮ່ວມກັບບັນດາພາກທຸລະກິດ ຢູ່ແຕ່ລະແຂວງຕ່າງໆ ທີ່ມີຄວາມພ້ອມໃນການໂຄສະນາ ບັ້ນໂຄສະນາກ່ຽວກັບລະດູການທ່ອງທ່ຽວສີຂຽວ. ໃນກອງປະຊຸມຄັ້ງນີ້ໄດ້ມີກອງປະຊຸມປຶກສາຫາລືຮ່ວມກັນ, ໂດຍສະເພາະສະມາຄົມທຸລະກິດການທ່ອງທ່ຽວຂອງບັນດາປະເທດອະນຸພາກພື້ນແມ່ນ້ຳຂອງ GMS ແນໃສ່ການຮ່ວມມືແກ້ໄຂຂໍ້ຄົງຄ້າງຕ່າງໆ, ລວມເຖິງທິດທາງການຮ່ວມມືໃນຕໍ່ໜ້າ ເພື່ອຂະຫຍາຍລາຍການທ່ອງທ່ຽວຮ່ວມກັນ ໃຫ້ນັກທ່ອງທ່ຽວໄດ້ທ່ຽວຫຼາຍແຫ່ງ, ຫຼາຍປະເທດ, ແນໃສ່ໃຫ້ນັກທ່ອງທ່ຽວໄດ້ມີທາງເລືອກຫຼາຍຂຶ້ນ. ໂດຍທ່ານ ອິນທີ ເດືອນສະຫວັນ ປະທານສະມາຄົມທຸລະກິດການທ່ອງທ່ຽວລາວ ໄດ້ມີການປຶກສາຫາລືສົນທະນາກັນ, ໂດຍຈະກາຍເປັນບາດກ້າວທີ່ສຳຄັນ ເພື່ອນຳເອົາສິ່ງທີ່ທ້າທາຍອຸປະສັກເຂົ້າສູ່ຈຸດສຸມ, ພ້ອມກັນສ້າງຄວາມເຂົ້າໃຈຮ່ວມກັນໃຫ້ຫຼາຍຂຶ້ນ. ຖືເປັນຄັ້ງທຳອິດທີ່ວ່າທາງ GMS ນີ້ເພິ່ນໄດ້ໃຫ້ທາງພາກສ່ວນທຸລະກິດເຂົ້າມາລົມກັນແບບເຊິ່ງໜ້າເນາະ ກໍໃນບັນດາປະເທດແມ່ນ້ຳຂອງແຫຼະເນາະ ທີ່ມາຮ່ວມສົນທະນາກັນ ມາເບິ່ງກ່ຽວກັບເລື່ອງໂອກາດ ເລື່ອງສິ່ງທ້າທາຍຕ່າງໆ ທີ່ວ່າຊິເຮັດແນວໃດໃຫ້ການທ່ອງທ່ຽວນີ້ມັນສາມາດເຊື່ອມໂຍງກັນ ແລ້ວກໍສ້າງເປັນຜະລິດຕະພັນອັນດຽວ ໃຫ້ກາຍເປັນຈຸດໝາຍປາຍທາງອັນດຽວກັນ. ຢູ່ນີ້ແມ່ນພາກທຸລະກິດໝົດ ມີທັງບັນດາສະມາຄົມເນາະ ຂອງອັນນັ້ນນະ ທ່ອງທ່ຽວຂອງແຕ່ລະປະເທດມາ ເພື່ອວ່າມາເບິ່ງວ່າມັນຍັງມີຈຸດຊ່ອງວ່າງ ຫຼືວ່າຈຸດສິ່ງໃດທີ່ວ່າພວກເຮົາຍັງບໍ່ທັນໄດ້ປະຕິບັດ ຫຼືວ່າທຸກມື້ນີ້ເຮົາກໍຍັງເວົ້າເຖິງເລື່ອງດິຈິຕອລເນາະ, ບາງສຳມະນາກອນກໍໄດ້ເວົ້າເລື່ອງດິຈິຕອລ ເຊິ່ງວ່າມັນເປັນສິ່ງທີ່ມັນຂາດບໍ່ໄດ້ສຳລັບການທ່ອງທ່ຽວ. ແຕ່ຫຼັກໆເຮົາເບິ່ງມື້ນີ້ແລ້ວ ຫຼາຍໆຄົນກໍສຸມມາໃສ່ເລື່ອງການຄວາມຍືນຍົງ, ການທ່ອງທ່ຽວທີ່ສ້າງຜົນປະໂຫຍດໃຫ້ແກ່ຊຸມຊົນ, ການທ່ອງທ່ຽວທີ່ປົກປັກຮັກສາສິ່ງແວດລ້ອມ. ງານມະຫະກຳການທ່ອງທ່ຽວອະນຸພາກພື້ນແມ່ນ້ຳຂອງ 2025 ພາຍໃຕ້ຫົວຂໍ້ ເດີນທາງຮ່ວມກັນ ເຂັ້ມແຂງຂຶ້ນພ້ອມກັນ ນັ້ນໄດ້ກາຍເປັນເວທີການສົນທະນາ ເພື່ອພ້ອມກັນຊອກຫາຊ່ອງທາງໃນການແກ້ໄຂບັນຫາ ຫຼື ສິ່ງທີ່ທ້າທາຍດ້ານການທ່ອງທ່ຽວໃນໄລຍະທີ່ຜ່ານມາ. ໃນງານຄັ້ງນີ້, ບັນດາປະເທດສະມາຊິກອະນຸພາກພື້ນແມ່ນ້ຳຂອງມີຄວາມຄາດຫວັງ ແລະ ພະຍາຍາມປັບປຸງຜະລິດຕະພັນການທ່ອງທ່ຽວ, ສະຖານທີ່ການທ່ອງທ່ຽວ, ກິດຈະກຳການທ່ອງທ່ຽວ ແລະ ບັນດາເຄື່ອງຕ້ອນຂອງທີ່ລະນຶກ, ການຕ້ອນຮັບຂອງຊຸມຊົນຈາກພາກສ່ວນໃຫ້ມີການຮ່ວມມືກັນຫຼາຍຂຶ້ນ, ຮັບຕ້ອນນັກທ່ອງທ່ຽວໃຫ້ມີຄວາມປະທັບໃຈ, ແນໃສ່ໃຫ້ນັກທ່ອງທ່ຽວທີ່ມາທ່ອງທ່ຽວໃນພາກພື້ນໄດ້ຢູ່ຫຼາຍວັນ, ເລີ່ມຈາກໜຶ່ງປະເທດ 5 ວັນ ມາເປັນ 7 ວັນ ແລະ ຈາກສອງປະເທດຂະຫຍາຍມາເປັນສາມປະເທດໃນອະນາຄົດ. ຄຸນບັນດິດ ຖ່າຍພາບ, ຈັນສະໝອນ ລາຍງານຈາກແຂວງຫຼວງພະບາງ.